ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ໜ່ວຍພັກສູນການສຶກສານອກໂຮງຮຽນສຳເລັດກອງປະຊຸມໃຫຍ່ຄັ້ງທີ 9. ໜ່ວຍພັກສູນການສຶກສານອກໂຮງຮຽນໄດ້ເປີດກອງປະຊຸມໃຫຍ່ຄັ້ງທີ 9 ຂຶ້ນ ແລະ ສຳເລັດລົງໃນວັນທີ 16 ທັນວາ 2024 ນີ້ ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງເຊກອງ ໂດຍການເປັນປະທານຂອງສະຫາຍ ຄຳໄພ ສິມມະວັດ ເລຂາຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະພັກຮາກຖານ, ຄະນະໜ່ວຍພັກອ້ອມຂ້າງເຂົ້າຮ່ວມ. ໃນກອງປະຊຸມຄັ້ງນີ້ໄດ້ຜ່ານບົດລາຍງານການເມືອງ ໂດຍການຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານການສຶກສານອກໂຮງຮຽນ ໄລຍະປີ 2021 ຫາ 2024 ແລະ ທິດທາງແຜນການ 2025 ຫາ 2029 ແລະ ໄດ້ມີການເລືອກຕັ້ງເອົາຄະນະພັກຊຸດໃໝ່ ໂດຍຜ່ານການປ່ອນບັດຄັດເລືອກຈາກສະມາຊິກພັກ, ເລືອກໄດ້ສະຫາຍ ບົວສອນ ບົວລະພາ ເປັນເລຂາໜ່ວຍ, ສະຫາຍ ໄຊສົງຄາມ ສົມລະສາ ເປັນຮອງເລຂາ ແລະ ສະຫາຍ ນາງ ສີອຳພອນ ມັງໜໍ່ເມກ ເປັນຜູ້ກວດກາໜ່ວຍພັກ. ໂອກາດນີ້ ປະທານກອງປະຊຸມມີຄຳເຫັນຊີ້ນຳໃຫ້ຄະນະໜ່ວຍພັກຊຸດໃໝ່ ພາຍຫຼັງສຳເລັດກອງປະຊຸມແລ້ວ ໃຫ້ຂຸ້ນຂ້ຽວແບ່ງງານແບ່ງຄວາມຮັບຜິດຊອບພາຍໃນຄະນະ ເພື່ອນຳພາຊີ້ນຳສະມາຊິກພັກ, ພະນັກງານ ສືບຕໍ່ຈັດຕັ້ງປະຕິບັດທິດທາງແຜນການຮອດປີ 2029 ໃຫ້ສຳເລັດຕາມເປົ້າໝາຍທີ່ວາງໄວ້.